ເນາະ ຄິດວ່າ 20 ປາຍປີເດ້ພີ່ນ້ອງ ເພິ່ງຈະ 19 ປີນີ້ ແມ່ນບໍ່? ໂອ້ 2006 ນີ້. ໂອ້ ຍັງລະອ່ອນຢູ່ເນາະ ຍັງແຈ່ມຢູ່ພີ່ນ້ອງ. ແລ້ວໆ FC ເຮົານີ້ FC ບ່າວຈ້ອຍນີ້ໝົດສິດຕາແທ້ 35 36 37 ນີ້ກໍຍັງໄວລຸ້ນໄດ໋. ສະບາຍດີພີ່ນ້ອງ ສະບາຍດີ FC ທຸກທ່ານເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ້ອຍເຊໂປນຄືເກົ່າເຊັ່ນເກົ່າເຊັ່ນເຄີຍເນາະ. EP ນີ້ເປັນ EP 2 ເນາະ ຢູ່ກັບນ້ອງວຽງຄືເກົ່າພີ່ນ້ອງ. ແຕ່ວ່າ EP ນີ້ເຮົາຈະມາຖາມເພິ່ນວ່າເປັນແນວໃດ ເພິ່ນຄືຍັງບໍ່ທັນໄດ້ມີຊູ້ມີແຟນບໍ່ ຫຼືວ່າເປັນແນວໃດ ຫຼືວ່າມີແລ້ວບໍ່ ຫຼືວ່າປົກປິດໄວ້ບໍ່ພີ່ນ້ອງເນາະ ເພື່ອ FC ເພິ່ນຢາກຮູ້ຈັກນະ. ຫຼືຖາມເລິກຫັ້ນກວ່າຫັ້ນນີ້ແຫຼະເນາະພີ່ນ້ອງເນາະ ວ່າເປັນແນວໃດ ການຢູ່ການໃຊ້ຊີວິດເນາະ. ໂອເຄ ເຂົ້າໄປຫານ້ອງເພິ່ນເລີຍພີ່ນ້ອງ. ນ້ອງວຽງ ສະບາຍດີ FC ເພິ່ນອີກແດ່. ຂີ້ອາຍເນາະ ຍັງຂີ້ອາຍຢູ່. ໂອ້ ເນາະ EP ນີ້ເຮົາກໍຈະມາຖາມນ້ອງວຽງອີກ EP 2 ພີ່ນ້ອງ ເຈາະເລິກແດ່ວ່າເປັນແນວໃດ ຄືບໍ່ສ້າງຄອບຄົວ ຄືບໍ່ຫາຊູ້ຫາແຟນ ບໍ່ໃຊ້ຊີວິດ ແລ້ວກໍຊິຖາມວ່າບຸກຄົນສະເປັກແບບໃດເນາະ. ຂໍອະນຸຍາດເດີພີ່ນ້ອງເດີ EP ນີ້ຈະເຈາະເລິກລາວໜ້ອຍໜຶ່ງແດ່ເນາະ. ບໍ່ ນ້ອງວຽງ ເປັນແນວໃດຄືບໍ່ເອົາຜົວຈັກເທື່ອ ຄືບໍ່ສ້າງຄອບສ້າງຄົວ ລ້ຽງລູກ ຫາຄົນມາລ້ຽງລູກຊ່ອຍວ່າຊັ້ນຊະ ເປັນໃດຄືບໍ່ເອົາ? ຢ້ານເຂົາບໍ່ແພງລູກ. ໂອ້ ເຫດຜົນຫຼັກໆນີ້ຢ້ານເຂົາບໍ່ແພງລູກເນາະ ແມ່ນບໍ່? ນີ້ລະຄົນທີ່ມີລູກຕິດເນາະ ຈະເປັນອັນນີ້ ຢ້ານເຂົາບໍ່ແພງລູກເຮົາເນາະ. ກໍສະແດງວ່າຄັນຊິເອົາກໍຕໍ່ເມື່ອລູກໃຫຍ່ແມ່ນບໍ່? ໃຫຍ່ຂຶ້ນກວ່າແບບປະມານ 10 ປີປະມານນີ້ເນາະ ຮອດບໍ່? ປະມານ 5-6 ປີບໍ່? ສ່ຳນັ້ນ. ຫຼືວ່າຖ້າຫາກວ່າມີຜູ້ໃດວ່າຮັກແພງລູກເຮົາແລ້ວເຮົາເອົາບໍ່ ແມ່ນນັ້ນບໍ່? ອໍ ເຮັດໃດຈັ່ງຮູ້ຈັກວ່າເຂົາຮັກແພງລູກເຮົາ? ສົມມຸດເພິ່ນຕົວະເດຊະເນາະ ເພິ່ນເວົ້າແພງຢູ່ ບັດລະເພິ່ນບໍ່ ເອົາແລ້ວບັດກໍຕີລູກ ອັນນັ້ນເຂົາບໍ່ມັກເນາະ. ເຫດຜົນເນາະ ໜຶ່ງແມ່ນຢ້ານເຂົາບໍ່ແພງລູກເຮົາເນາະ ກໍເລີຍຍັງບໍ່ສ້າງຄອບຄົວໃໝ່ວ່າຊັ້ນຊະພີ່ນ້ອງ. ເພິ່ນເປັນແມ່ໝ້າຍເດີ ບໍ່ແມ່ນແມ່ຮ້າງເດີທຸກຄົນເດີ. ເຫດຜົນຂໍ້ໜຶ່ງເນາະ ເຫດຜົນຂໍ້ສອງເດ້ສະບາດນີ້ ບໍ່ ເຫດຜົນຂໍ້ສອງທີ່ຍັງບໍ່ສ້າງຄອບຄົວໃໝ່ນີ້ເປັນແນວໃດ? ຍ້ອນຫຍັງ? ແລ້ວມີຄົນແບບໃດສະເປັກຫັ້ນນະ? ແບບໃດເຈົ້າຄິດວ່າ ຜູ້ນີ້ແຫຼະມາຢູ່ນຳຂ້ອຍນີ້ ມີບໍ່? ມີບໍ່ສະເປັກ? ສູງໃຫຍ່ບໍ່ ຫຼືວ່າ ສູງຍາວ. ໂອ້ ເຕ້ຍ ເຕ້ຍຄືອ້າຍນີ້ແລ້ວ ແລ້ວຊະເນາະ ບໍ່ໄດ້ແລ້ວເນາະ. ແລ້ວເດີ ຜູ້ໃດເຕ້ຍແລ້ວ ແລ້ວເພິ່ນເອົາບໍ່ ເພິ່ນຄົນສູງເດ້. ສະຢືນໃຫ້ FC ເພິ່ນເບິ່ງນະ ນ້ອງວຽງ ເດີ ພີ່ນ້ອງເດີ. ເພິ່ນປະມານແມັດ 65 68 ພຸ້ນລະ ເກືອບເຂົ້າແມັດ 70 ພຸ້ນລະພີ່ນ້ອງ. ແລ້ວເຕ້ຍຄືອ້າຍນີ້ບໍ່ມີສິດແລ້ວເນາະ ແລ້ວຊາດ ໝົດສິດຈ້ອຍເນາະ ບໍ່ມີຄວາມຫວັງແລ້ວນະ. ບັດນີ້ ໂອ້ ເພິ່ນອາຍຂະໜາດ ໂອ້ ອາຍນີ້ອາຍຕະຫຼອດເນາະ ບໍ່ໄດ້ໝົດຄວາມອາຍເນາະ. ບັດນີ້ມາຖາມເພິ່ນເຫດຜົນທີສາມ ຂໍ້ທີສາມທີ່ຖາມນ້ອງວຽງເພິ່ນວ່າ ຄົນທີ່ຈະມາໃຊ້ຊີວິດນຳ ຫຼືວ່າຊິເອົາເປັນຜົວນະ ເວົ້າຕົງໆຊະໄປ ຕ້ອງມີອາຍຸຫຼາຍ ຫຼືອາຍຸໜ້ອຍ ຈັກປີ? ປະມານຈັກ 35. 35 ໂອ້ ແລ້ວຫຼາຍກວ່າຫັ້ນບໍ່ໄດ້ບໍ່? 40 50 ນີ້ ບໍ່ ບໍ່ໄດ້ເນາະ. ເອົາ 35 ໄດ້ຢູ່ຊະເນາະ ລຸ້ນອ້າຍແຫຼະຊະ ອ້າຍກໍ 37 ກາຍຫັ້ນໄດ້ຕິ 35 ຮອດ 40 ໄດ້ຢູ່ເນາະ. ບໍ່ເອົາ. ປະມານໃດລະ? ປະມານ 35 ລົງມາ. ໂດຍ. ເຈົ້າຈັກປີແລ້ວຊະຕອນນີ້? 19. ເຈົ້າ 19. ໂອ້ ເນາະ ຄິດວ່າ 20 ປາຍປີເດ້ພີ່ນ້ອງ ເພິ່ງຈະ 19 ປີເດ້ ແມ່ນບໍ່? ໂອ້ 2006. ໂອ້ ຍັງລະອ່ອນຢູ່ເນາະ ຍັງແຈ່ມຢູ່ພີ່ນ້ອງ. ແລ້ວ FC ເຮົານີ້ FC ບ່າວຈ້ອຍນີ້ໝົດສິດແທ້ໆ. 35 36 37 ນີ້ກໍຍັງໄວລຸ້ນໄດ໋ ສະໝາຍນີ້ກໍຍັງໄວລຸ້ນເລີຍ. ຜູ້ເຖົ້າຊະບໍ່ເຈົ້າວ່າອ້າຍ ອ້າຍຜົມຂາວຊື່ໆ ຄັນບ່າວຈ້ອຍນີ້ຜົມຂາວຊື່ໆ ຜົມມັນນັ້ນເດ້ ແບບຕໍ່ຕອດເດ້ ມັນຂາວ. ຕ້ອງປະມານ 35 ເນາະ 35. ໂອ້ ຄືເອົາໄວລຸ້ນ ຄືບໍ່ເອົາຜູ້ອາຍຸຫຼາຍໆແດ່ ເພິ່ນຈະຮັກແພງເຮົາ. ປະມານ 40 ລົງມານີ້ ບໍ່ໄດ້ບໍ່? ຮະ? ເຖົ້າໂພດ. ເຖົ້າໂພດ. ເອົາແລ້ວ ວ່າເຖົ້າ 40 ຍັງວ່າເຖົ້າຢູ່. ພໍດີມີປະສົບການວ່າຊັ້ນຊະໄປ 40 ນະ 40 ຫາ 35 ນີ້ ພໍດີຮູ້ວຽກຮູ້ງານໝົດ ເອົາຈົງເອົາໃຈເກັ່ງສ່ຳນີ້ນະ. ບໍ່ມັກເນາະ ບໍ່ໄດ້ເນາະ ຕ້ອງ 35 ລົງມາ 35 ຫາ 30. ໂອ້ ລາວ 19 ປີເດ້ພີ່ນ້ອງເອີຍ 19 ຖ້າເອົາຫ່າງກັນຫຼາຍພັດຢ້ານບໍ່ນັ້ນເນາະ ຢ້ານ ຈັ່ງໃດວ່າເຈັບຫຼັງເຈັບແອວເນາະ. 40 ມາ 50 ຈັ່ງໃດເຈັບຫຼັງເຈັບແອວ ປວດບັກໄຂ່ຫຼັງ ຄືບ່າວຈ້ອຍນີ້ປວດຫຼັງປວດແອວແລ້ວ ເອົາແລ້ວ. ໃນນັ້ນເດີພີ່ນ້ອງເດີ FC ທັງຫຼາຍໄດ້ຟັງແລ້ວກະຖືວ່າຮູ້ຈັກເອງເນາະ ກະຄືຊິໝົດສິດຫຼາຍລາຍຢູ່ດອກ ແຕ່ຖືວ່າສະເປັກນ້ອງວຽງ ຫຼືວ່າເພິ່ນຢາກໄດ້ຄົນທີ່ມາໃຊ້ຊີວິດນຳ ກະສະຫຼຸບຄ່າວໆ ກະໜຶ່ງແມ່ນຕ້ອງຮັກແພງລູກເພິ່ນເນາະ ສອງແມ່ນຄົນຊິມີຄວາມສູງໆແດ່ ຂາວຫຼືດຳ? ຂາວກໍໄດ້ ດຳກໍໄດ້ບໍ່? ບໍ່ ຂາວ. ຂາວເນາະ ເອີ ຜິວຂາວອີກບັດນີ້ ອ້າວ ພີ່ນ້ອງເອີຍ ຜິວຂາວ ອາຍຸກໍ 35 ລົງມາຫາ 30 ເນາະ ປະມານນັ້ນພີ່ນ້ອງເອີຍ ຕ້ອງຮັກແພງລູກເພິ່ນ ອາຍຸກໍ 35 ລົງມາ ຄົນກໍສູງຂາວ ຫຼໍ່ວ່າຊັ້ນຊະ ຢູ່ໃນສະເປັກຫຼໍ່ຫັ້ນແຫຼະ ເຂົາວ່າຊັ້ນນະເນາະ. ໂອ້ ຕາຍແລ້ວ ສຳລັບອັນບ່າວຈ້ອຍນີ້ແມ່ນໝົດສິດ ບໍ່ມີໄດ້ຈັກຂໍ້ນະເນາະ ມີແຕ່ຜູ້ອື່ນພຸ້ນລະເນາະ FC ເຮົາເນາະ. ວ່າຢອກນ້ອງວຽງເພິ່ນພີ່ນ້ອງ ນີ້ລະນ້ອງວຽງ ແມ່ໝ້າຍລູກໜຶ່ງພີ່ນ້ອງ ຕອນນີ້ກໍຍັງໂສດ ແລ້ວກໍຍັງຫາຜູ້ມາໃຊ້ຊີວິດນຳຢູ່ເນາະພີ່ນ້ອງເນາະ. ສະເປັກກໍຕາມທີ່ເຮົາຄາດເວົ້າມາຫັ້ນແຫຼະເນາະພີ່ນ້ອງເນາະ. ເນາະ ຟັງແລ້ວກັນ ໜັກໃຈເຕີບແລ້ວສຳລັບ FC ເຮົາຟັງນີ້ກໍເນາະ. ບ່າວຈ້ອຍກໍພະຍາຍາມແບບວ່າດັນຂຶ້ນໄປໃຫ້ຮອດ 40 ຫັ້ນນະ ຖາມວ່າ 40 ກໍໄດ້ບໍ່ ອາຍຸ ກໍວ່າບໍ່ໄດ້ ບໍ່ໄດ້ເນາະ. 40 ກໍ 40. 40 ກໍ 40 ລົງເນາະ. 40 ລົງມາເນາະ 40 ມາ 50 ມັນບໍ່ໄດ້ບໍ່? ບໍ່. ບໍ່ໄດ້ເລີຍ 50 ນີ້ລຸ້ນໃດເນາະ ບໍ່ໄດ້ 50 ຄົນໃນເມືອງເຂົາຍັງໜຸ່ມໄດ໋ 50 ຄົນໃນເມືອງໄດ໋ ບໍ່ຄື 50 ບ້ານເຮົາໄດ໋ 50 ບ້ານເຮົານີ້ຫົວສັ່ນແລ້ວ ຍຶກໆໆໆແລ້ວ. ເວົ້ານົວຫົວມ່ວນເດີພີ່ນ້ອງເດີ ອັນນີ້ເວົ້າຖາມຂ່າວຖາມຂ່າວເນາະ. ມັນແມ່ນຄລິບເປີດໃຈແລ້ວບໍ່ນີ້ ມັນບໍ່ແມ່ນແທ້ເນາະ ແຕ່ວ່າເວົ້າພື້ນວ່າເປັນຫຍັງເພິ່ນຈັ່ງບໍ່ນັ້ນນະພີ່ນ້ອງເອີຍ ເພາະວ່າເຮົາພະຍາຍາມຈະບໍ່ສອດຄ່ອງກັບເຮັດຄລິບແນວເປີດໃຈເນາະ ເພາະວ່າແນວເປີດໃຈມັນກໍເປັນ ແລ້ວແຕ່ຜູ້ຢາກເຮັດວ່າຊັ້ນຊະ ແຕ່ວ່າເຮົານີ້ຄ່ອນຂ້າງຈະຫຼີກລ່ຽງແດ່ເນາະ ແຕ່ວ່າເລື່ອງ ມີແຕ່ເຮົາຖາມວ່າສະເປັກ ຫຼືວ່າຄົນທີ່ຈະ ນ້ອງວຽງເພິ່ນຫາມາຢາກໄດ້ຄູ່ຫັ້ນນະ ວ່າຊັ້ນຊະ ເພິ່ນເປັນຫຍັງເພິ່ນຄືບໍ່ສ້າງຄອບຄົວຈັກເທື່ອຫັ້ນນະ ພີ່ນ້ອງເຮົາກໍຖາມແບບນັ້ນ ສະຫຼຸບແລ້ວກໍຄືນ້ອງເພິ່ນເວົ້າແຫຼະພີ່ນ້ອງ ຕ້ອງຫາຜູ້ທີ່ຮັກແພງລູກເຮົາແຫຼະ ຫຼັກໆແລ້ວກໍສຳລັບບ່າວຈ້ອຍຄິດວ່າໜ້າຈະຄົນທີ່ຮັກແພງລູກເພິ່ນ ແລ້ວກໍເຂົ້າກັບນ້ອງວຽງໄດ້ຫັ້ນແຫຼະ ແລ້ວກໍຍອມຮັບເລື່ອງລາວຄອບຄົວຊີວິດຂອງນ້ອງເພິ່ນເນາະ ນ້ອງວຽງເນາະ ວ່າຄົນທີ່ຈະມາໃຊ້ຊີວິດນຳເຮົາ ເຂົາຍອມຮັບໄດ້ບໍ່ ແລ້ວກໍສູ້ຊີວິດນຳເຮົາໄດ້ບໍ່ ເພາະວ່າຊຸມື້ນີ້ຜູ້ຊາຍຊຸມື້ນີ້ກໍບາງຄົນກໍຄືວ່າແຫຼະ ກິນເຫຼົ້າກິນເບຍ ຫຼິ້ນເບຍເຈຍໄພ້ເນາະ ຫຼິ້ນການພະນັນ ຜູ້ທີ່ບໍ່ຢາກສ້າງຫັ້ນນະ ບາງຄົນກໍຕິດຢາເສບຕິດ ກໍຖືວ່າເຮັດໃຫ້ສ້າງຄອບຄົວໄປແລ້ວກໍບໍ່ໝັ້ນຄົງ. ນ້ອງວຽງເພິ່ນກໍເລືອກຫຼາຍ ເພິ່ນກໍວ່າເລືອກແດ່ລະສ່ວນໜຶ່ງເນາະ. ດຽວເຮົາຊິໃຫ້ນ້ອງເພິ່ນພາເຂົ້າເລາະຮ້ານເພິ່ນແດ່ເນາະ ເພິ່ນຊື້ເຄື່ອງເຂົ້າຫຼາຍບໍ່ງວດນີ້ ແລ້ວກໍໃຊ້ງົບປະມານໝົດເທົ່າໃດພີ່ນ້ອງ ເພື່ອວ່າ FC ເພິ່ນວ່າ ໂອ້ຍ ຊ່ອຍນ້ອງວຽງກ່ອນນະວ່າເນາະ ເພື່ອ FC ເພິ່ນຢາກຊ່ອຍນ້ອງວຽງລົງທຶນຄ້າຂາຍ ເພາະວ່າລາວເອງກໍຫາເງິນຂາຍມັນມາລົງທຶນໃສ່ພີ່ນ້ອງ. ເພາະວ່າກຳໄລຈາກການຂາຍມັນເພິ່ນກໍຖືວ່າ ງວດແລກນີ້ແມ່ນໝົດແລ້ວບໍ່? ໄປຊື້ເຄື່ອງເຂົ້າຮ້ານໝົດແລ້ວບໍ່? ຈ້ະ. ງວດຂາຍມັນຊຸດທຳອິດນະ? ຍັງ ຍັງເນາະ ຍັງນ້ອຍ ຍັງນ້ອຍ ປີກປາຍ ເອົາເກັບໄວ້ ເກັບໄວ້ກ່ອນ ເພື່ອເຈັບເປັນອຸ່ນໆເດ້ເນາະ. ໄປພີ່ນ້ອງ ໃຫ້ນ້ອງລາວພາເຂົ້າໄປເລາະຮ້ານກ່ອນ ໄປ. ເອົາ ພີ່ນ້ອງເອີຍ ວ່າຊິໃຫ້ອັນນ້ອງວຽງເພິ່ນພາເຂົ້າໄປເບິ່ງເຄື່ອງຂາຍໃນຮ້ານເພິ່ນ ເພາະວ່າລາວອາຍບ່ອນຢູ່ບ່ອນນອນ. ໂອ້ຍເນາະ ບັດຊິອາຍໄປສັງເດ ບ່ອນຢູ່ບ່ອນນອນ ຊິເປັນຫຍັງ? ເພື່ອບ່າວຈ້ອຍວ່າຢາກໃຫ້ FC ເຫັນຄວາມເປັນຢູ່ຂອງນ້ອງເພິ່ນ ແຕ່ກໍບໍ່ເປັນຫຍັງ ເພິ່ນວ່າລາວອາຍຢ້ານອັນ FC ເຫັນບ່ອນນອນບໍ່? ເຫັນເຄື່ອງຂາຍບໍ່? ອ້າຍຢາກນຳສະເໜີເລື່ອງອັນເຄື່ອງຂາຍ ວ່າເຈົ້າຂາຍຫຍັງແດ່ ອັນນີ້ລາຄາເທົ່າໃດຫັ້ນນະ ເພື່ອ FC ເພິ່ນວ່າ ໂອ້ເນາະ ລາວກໍສູ້ຊີວິດໄດ໋ ຂາຍມັນມາກໍມາລົງທຶນຊື້ເຄື່ອງໃນຮ້ານ ຂາຍ ຮ້ານຂາຍຂອງຊຳແບບນີ້ ມັນຈະບໍ່ຄ່ອຍເຫັນກຳໄລດອກພີ່ນ້ອງ ແບບມັນເປັນນ້ຳຊຶມບໍ່ຊາຍວ່າຊັ້ນຊະ ກຳໄລມັນຊິບໍ່ເຫັນ ມັນຊິໝົດໄປ ໝົດໄປ ໝົດໄປ. ເຊິ່ງບ່າວຈ້ອຍກໍເຄີຍຜ່ານການຄ້າຂາຍແບບນີ້ມາແລ້ວ ຄືວ່າ ຄືນ້ອງລາວວ່າແລ້ວ ກຳໄລ 2-3 ແສນໜຶ່ງກະທຶນຫາຍກຳໄລໝົດ ນອກເສຍຈາກໂຮມໄດ້ຂາຍເຄື່ອງໝົດໄວແລ້ວ ເຫັນທຶນໄວແລ້ວ ໄດ້ໄປຊື້ໃໝ່ອີກ. ແມ່ນບໍ່ນ້ອງວຽງ? ຄ່ອຍເປັນຄ່ອຍໄປຫັ້ນແຫຼະ ຈັ່ງໃດຂາຍມັນງວດໃໝ່ກໍຊື້ເຄື່ອງເຂົ້າມາຂາຍ ນີ້ເຮັດຮ້ານໃໝ່ນີ້ແຫຼະ ຕໍ່ເຕີມຮ້ານ ໃສ່ແລ້ວກໍຕໍ່ເຕີມຮ້ານອີກ ຫຍັບອອກມາອີກໜ້ອຍໜຶ່ງ 3 ແມັດນີ້ ໂອ້ ພໍດີງາມ ໝໍນັ້ນເປັນ ຄືຮ້ານນີ້ ບ່ອນນີ້ແຫຼະເປັນບ່ອນຂາຍເຄື່ອງ ເຫັນ ຫຍັບມາພີ້ແຫຼະເປັນຫ້ອງນອນ ຕໍ່ເຕີມຮ້ານອີກ ໃຫ້ອັນນັ້ນຜູ້ບ່າວມາຕໍ່ເຕີມຮ້ານຊ່ອຍບັດນີ້ ໂອ້ຍ ບໍ່ໄດ້ເທົ່າໃດໝື່ນໜຶ່ງດອກ ກໍຕໍ່ເຕີມອີກ ເຮັດຫ້ອງນອນສ່ວນໂຕ ອັນນັ້ນເປັນຫ້ອງຂາຍເຄື່ອງ ຕູ້ເຢັນກໍມີບໍ່? ບໍ່ມີບໍ່? ເອົ້າ ຂາຍເຄື່ອງບໍ່ມີຕູ້ເຢັນ ນ້ຳວົງນ້ຳຫວານນະ ຂາຍມັນກ່ອນຈຶ່ງຊື້ ເອີ ບໍ່ໄດ້ເນາະ ຕູ້ເຢັນນະເນາະ ເຂົາກໍແລ່ນໄປຮ້ານຂາຍຂອງເຢັນພຸ້ນລະເນາະ ຕູ້ເຢັນໜ່ວຍໜຶ່ງເທົ່າໃດວະ? ຈັກລ້ານ? 6 ລ້ານບໍ່? ຖາມແລ້ວບໍ່? ຕູ້ແຊ່ຫຼືຕູ້ເຢັນ? ຕູ້ເຢັນຕິເຈົ້າວ່ານະ ຕູ້ເຢັນຕັ້ງຫັ້ນລະວ່າ 6 ລ້ານບໍ່? ຄືແພງແທ້ ກໍປະມານນັ້ນແຫຼະເນາະ ປະມານ 10,000 ໜ້າຈະແມ່ນ ຕູ້ເຢັນໄຮເອີ ຈັກເທົ່າໃດ? ແບບຍາວໆ 3 ລ້ານ ອໍ ແບບຍາວໆ ແມ່ນຕູ້ແຊ່ບໍ່ເຈົ້າວ່ານະ? ຕູ້ແຊ່ແລ້ວແບບຕັ້ງນ້ອຍໆ ຕັ້ງນະ ຫຼືວ່າຕູ້ເຢັນຕັ້ງສູງຂຶ້ນເລີຍ? ສູງ ສູງຄືຮ້ານອັນນັ້ນ ເທົ່າໃດນະ? 3 ລ້ານ 3 ລ້ານກໍ 5,000 ບາດ ແຕ່ເຈົ້າເວົ້າ 6 ລ້ານນີ້ແບບໃດ? ມັນເປັນແບບໃດຊະ? ແບບຂອງຫວຽດນັ້ນເດ້ ຈັກວ່າອ້າຍບໍ່ໄດ້ເຫັນ ແມ່ນມັນນອນລົງຢູ່ບໍ່? ຕູ້ເປັນຕູ້ແຊ່ບໍ່? ຫຼືວ່າເປັນຕູ້ເຢັນຕັ້ງຂຶ້ນຄືກັນ? ບໍ່ ເບິ່ງນີ້ກໍແຊ່ແກລ້ມ ເບິ່ງນັ້ນລະກໍແຊ່ ອັນນັ້ນແຊ່ນ້ຳ ເອີ້ນຕູ້ແຊ່ແບບນອນລົງນີ້ເຈົ້າວ່ານະ ມັນເປັນສອງຫ້ອງແມ່ນບໍ່? ແມ່ນ ຄືຕູ້ຊັກຜ້ານີ້ນະ ອໍ ຢາກໄດ້ລຸ້ນນັ້ນ ມັນຈະຂາຍເຄື່ອງ ມັນຈັ່ງເຄື່ອງເຮົາແຊ່ຂອງແຂງໄດ້ເນາະ ແຊ່ນ້ຳວົງນ້ຳຫວານ ແຊ່ເຮັດແບບໄອສະຄຣີມຫຍັງເລີຍ ຄືລາວເວົ້າ ກະແລັມກໍຄືຫວານເຢັນຫັ້ນແຫຼະພີ່ນ້ອງເອີຍ ແບບນັ້ນ. ແບບນັ້ນມັນຈຶ່ງຄັກກວ່າເນາະ. ມັນມີສອງຫ້ອງເລີຍພີ່ນ້ອງ ແບບເຮົາແຊ່ຊີ້ນແຊ່ຫຍັງກໍໄດ້ ເຫັນ ອາຫານແບບອາຫານແຊ່ແຂງໄດ້. ສ່ວນເບື້ອງນີ້ເຮົາກໍແຊ່ນ້ຳແຊ່ຫຍັງໄດ້ ແມ່ນແຫຼະ ຄັກແຫຼະ. ໂອ້ ແຕ່ວ່າໄຟພ້ອມໃດ ມັນຕ້ອງມີໄຟໄດ້ຢູ່ດອກ ໄຟເຈົ້າຕໍ່ນຳແມ່ບໍ່? ໂອ້ ຢາກໄດ້ຕູ້ເຢັນເນາະ ຫາເງິນດຽວນີ້ ໄດ້ຕູ້ເຢັນ. ບໍ່ຄິດວ່າຊິຕຸ້ຍງາມຂຶ້ນແບບນີ້ເນາະ ແຕ່ກ່ອນລະຈ່ອຍໆ ຜອມໆ ເຫຼືອງໆ ພີ່ນ້ອງ ດຽວນີ້ນະ ໂອ້ ຂາວງາມ ຕຸ້ຍ ອວບ ຖືວ່າສົມບູນງາມແລ້ວສ່ຳນີ້. ຖືວ່າດູແລຕົວເອງໄດ້ດີແລ້ວ ງາມຂຶ້ນ. ແບບນີ້ແຫຼະ ເປັນຜູ້ສາວ ເປັນຜູ້ແຊຜູ້ສາວ ເຮົາກໍຕ້ອງດູແລຕົວເອງໃຫ້ງາມໄດ໋ ຢຸດ ຄັນບໍ່ງາມລະແລ້ວແຫຼະ ງາມລະເງິນຄຳກໍຊິເຂົ້າມາ ເຮົາດູດີ. ຖ້າເຮົາ ມັນມີ ເປັນພະລັງດູດຊັບດູດຫຍັງເດ້ ຖ້າເຮົາໝອງເສົ້າ ມັນກໍບໍ່ມີຫຍັງຢາກມາຢູ່ນຳເຮົາແຫຼະ ນັບຕັ້ງແຕ່ຄົນນັ້ນແຫຼະ ເງິນຄຳຄົນຄືກັນນັ້ນແຫຼະ ງາມເຂົາກໍຢາກມາຢູ່ນຳແຫຼະເນາະ ແມ່ນບໍ່? ຜູ້ບ່າວກໍຕອມ ຄືດອກໄມ້ຫັ້ນແຫຼະ ມັນງາມ ມັນຫອມເດ້ ເຜິ້ງກໍບິນມາ ມັນບໍ່ ດອກໄມ້ມັນບໍ່ມີກິ່ນເກສອນ ບໍ່ຫອມ ມັນກໍໄປແລ້ວ ດອກແມງໄມ້ ເງິນຄຳກໍຄືກັນລະ ຄົນກໍຄືກັນນັ້ນລະ ບໍ່ຕ່າງຫຍັງກັນດອກ. ເອົາລະພີ່ນ້ອງເອີຍ EP ນີ້ບ່າວຈ້ອຍຈະຂໍຈົບໄວ້ສ່ຳນີ້ກ່ອນເນາະ ພຸ້ນແຫຼະ ມື້ໜ້າເຮົາຈັ່ງມາຫຼິ້ນນຳນ້ອງເພິ່ນອີກພີ່ນ້ອງ. ມານີ້ກະບໍ່ໄດ້ຮູ້ວ່ານ້ອງເພິ່ນຢູ່ເຮືອນເດ້ ມາບໍ່ໄດ້ຕິດຕໍ່ນ້ອງລາວເລີຍ ມາຟາງມາຫຼິ້ນມາເລາະ ເລາະວ່າຊັ້ນຊະ ເຫັນແລ້ວກະມາແວ່ເລີຍ. ເອົາລະພີ່ນ້ອງ EP ນີ້ບ່າວຈ້ອຍຂໍຈົບໄວ້ສ່ຳນີ້ກ່ອນ ເອົາ ບາຍບາຍ ສະບາຍດີ FC ບາຍບາຍເພິ່ນເລີຍ ເອົາ ບາຍບາຍ ບັດນີ້. ໂອເຄເນາະພີ່ນ້ອງເນາະ ກະຖືວ່າສອງ EP ທີ່ເຮົາໄດ້ຖ່າຍຖາມນ້ອງວຽງເພິ່ນກະເນາະ ກະຍັງໂສດ ແຕ່ປັດຈຸບັນນີ້ກະຍັງບໍ່ມີແຟນບໍ່ມີຊູ້ ເພິ່ນກະຫາເງິນຄົນດຽວລ້ຽງລູກເນາະ ຄືວ່າສູ້ລະ ເພິ່ນກະເປັນຜູ້ຍິງທີ່ສູ້ເນາະ FC ຮັບຊົມຄລິບຢູ່ເນາະ ຖືວ່າຢາກມີຫຍັງຝາກໃຫ້ນ້ອງວຽງ ເພິ່ນກະຕິດຕໍ່ບ່າວຈ້ອຍມາໄດ້ເດີພີ່ນ້ອງເດີເນາະ ຖືວ່າຢາກຊ່ວຍເພິ່ນບໍ່ເນາະ ນ້ອງເພິ່ນກະສູ້ຊີວິດຄົນດຽວລ້ຽງລູກ ນະ ປັດຈຸບັນນີ້ກະໂສດຄືເວົ້າຫັ້ນແຫຼະ ຄື FC ໄດ້ຮັບຊົມທີ່ຜ່ານມາເນາະ ເຮົາກໍຈະໄດ້ຈົບຄລິບໄວ້ສ່ຳນີ້ ໂອກາດໜ້າຈັ່ງມາຢ້ຽມມາຢາມມາແວ່ຫຼິ້ນນຳນ້ອງວຽງເພິ່ນ ໃຫ້ເພິ່ນແລ້ວວຽກແລ້ວງານຄັກໆກ່ອນພີ່ນ້ອງເອີຍ ກໍໜ້າຈະພຸ້ນແຫຼະ ອີກເດືອນນີ້ໜ້າຈະແລ້ວ ເພາະວ່າ ໂອ້ ເພິ່ນຍັງຊິຫຼົກມັນໃໝ່ເດ້ພີ່ນ້ອງ ກໍໜ້າຈະເປັນເດືອນໜ້າ ເຮົາຈະເອົາເວລາເຂົ້າມາຢ້ຽມນ້ອງເພິ່ນອີກເນາະ. ໂອເຄພີ່ນ້ອງ ພົບກັນໃໝ່ໃນ EP ໜ້າ ສຳລັບ EP ນີ້ ສະບາຍດີ.